ແມ່ນຫຍັງນີ້? ລະບຶງ. ລະບຶງ. ໂອ້ ໝາກງາເດີທຸກຄົນ ໃຫ້ມັນດຳໝົດບໍ່? ແມ່ນ. ໃຫ້ຂ້ອຍອີກ. ອ້າວ ຂອບໃຈເດີສາວມົກເດີ. ຄັນສົມມຸດວ່າມີຄົນມັກນີ້ກໍພ້ອມຈະສ້າງຄອບຄົວບໍ່ເຈົ້ານະ? ພ້ອມຢູ່ເນາະ. ແມ່ນ. ເມືອບ້ານຜົວແລ້ວເນາະ. ແມ່ນ. ໝັ້ນກັນກ່ອນກໍໄດ້. ໝັ້ນກັນກ່ອນກໍໄດ້. ເທົ່າໃດໝັ້ນກ່ອນ? ແລ້ວແຕ່ຂ້ອຍຊິໃຫ້. ລ້ານໜຶ່ງກໍໄດ້. ໄດ້. ສະບາຍດີທຸກຄົນ ສະບາຍດີຍາມແລງໆເດີທຸກຄົນເດີ. ຕອນນີ້ຂ້ອຍເອງກໍຢູ່ທີ່ການເດີນທາງທຸກຄົນ ການເດີນທາງ ແລ້ວກໍອາດຊິເດີນທາງໄປໝູ່ບ້ານສາວເມິກທຸກຄົນ ກໍຄືເປັນໝູ່ບ້ານ ແລ້ວກໍຄືຊິແມ່ນທາງນີ້ແຫຼະທຸກຄົນເອີຍ. ຈັ່ງໃດກໍຝາກໄປຕິດຕາມ ແລະ ຮັບຊົມນຳກັນທຸກຄົນ ວ່າຊິພໍ້ສາວເມິກຫຼືບໍ່ ເພາະວ່າບ່າວວົງກໍບໍ່ໄດ້ຕິດຕໍ່ນ້ອງທຸກຄົນ ກໍບັງເອີນໄດ້ແວ່ ໄດ້ມາທາງນີ້ ແລ້ວກໍໄດ້ແວ່ຫານ້ອງທຸກຄົນ ເພາະວ່າບໍ່ໄດ້ໄປຢ້ຽມຢາມນ້ອງດົນແລ້ວທຸກຄົນ. ນີ້ກໍຄືຊິໄປທາງນີ້ລະທຸກຄົນນະ. ຈັ່ງໃດກໍຝາກໄປຕິດຕາມ ແລະ ຮັບຊົມນຳກັນທຸກຄົນ. ກະຂ້ອຍເອງກໍຈະໄດ້ເດີນທາງໄປທາງນີ້ແຫຼະທຸກຄົນເອີຍ ກໍຄືໄປເສັ້ນທາງບ້ານສາວເມິກທຸກຄົນ ແລ້ວກໍຊິໄປຢ້ຽມຢາມນ້ອງ ເພາະວ່າບໍ່ໄດ້ໄປຢ້ຽມຢາມນ້ອງດົນແລ້ວທຸກຄົນ. ນີ້ ທາງນີ້ກໍຈະເປັນສວນໄມ້ວິກຂອງອານາຈີນທຸກຄົນ ເຫັນບໍ່ ເຂົາເຈົ້າມາປູກເປັນແຖວນີ້. ທາງນີ້ກໍຄືທາງໄປເມືອງນອງທຸກຄົນ. ເອົາ ຈັ່ງໃດກໍຊິໄປບ້ານສາວເມິກລະທຸກຄົນ. ຕອນນີ້ກໍກຳລັງຊິໄດ້ເດີນທາງແລ້ວທຸກຄົນ ໄດ້ເດີນທາງໄປໝູ່ບ້ານສາວເມິກ ບ້ານຕະກໍທຸກຄົນ ເພາະວ່າກໍຊິໄດ້ເລາະບັນຍາກາດໃນໝູ່ບ້ານສາວເມິກທຸກຄົນເລີຍ. ເສັ້ນທາງນີ້ກໍ ໂອ້ຍ ຖ້າວ່າຝົນຕົກນີ້ກໍຊິໄປຍາກນະທຸກຄົນເລີຍ. ຝົນຫາກະເຊົາຕົກ ເຫັນບໍ່ ກໍສີດຳໆນີ້ທຸກຄົນເລີຍ ຄືຝົນຫາກະເຊົາຕົກ. ໂອ້ ທຸກຄົນເອີຍ ຈະໄດ້ພໍ້ສາວເມິກຫຼືບໍ່ມື້ນີ້ນະ ເພາະວ່າບໍ່ຮູ້ວ່ານ້ອງໄປສັກເຂົ້າໄຮ່ບໍ່ ເພາະວ່າຝົນຕົກ ເຂົາເຈົ້າກໍບໍ່ໄດ້ຢູ່ເຮືອນຢູ່ຊານທຸກຄົນ. ນີ້ຄືດິນດອນຕອນຫຍ້າຂອງຄົນໃນເມືອງທີ່ເຂົາເຈົ້າຊື້ມາແຖວນີ້ທຸກຄົນ ຊື້ມາແຖວນີ້ແລ້ວເຂົາເຈົ້າປູກຢາງພາລາ. ອັນນີ້ຄືເປັນສວນຢາງພາລາທີ່ເຂົາເຈົ້າປູກມາໃໝ່ໆທຸກຄົນ ເຫັນບໍ່? ເພາະວ່າໃນໝູ່ບ້ານສາວເມິກເຂົາເຈົ້າຈະບໍ່ໄດ້ປູກດອກຢາງພາລາ ສ່ວນຫຼາຍມີແຕ່ຄົນໃນເມືອງ ເພາະວ່າເຂົາມີເງິນແດ່ ຄົນໃນເມືອງນະ ກໍຄືຄົນແຖວໝູ່ບ້ານສາວເມິກກໍບໍ່ຄ່ອຍໄດ້ມີເງິນທຸກຄົນ ເຮືອນຊານບ້ານຊ່ອງກໍ ໂອ້ ຄ່ອນຂ້າງຈະລຳບາກຫຼາຍຄືກັນກັບບ້ານລະບ່າວວົງແຫຼະທຸກຄົນເອີຍ. ແຕ່ວ່າບ້ານນ້ອງກໍມີສັນຍານເດ້ທຸກຄົນ ນີ້ເຫັນບໍ່? ກໍຄືຈະເປັນຫຼັກສັນຍານ ຫຼັກສັນຍານການສື່ສານ ກໍສະດວກສະບາຍຢູ່. ແຕ່ເກົ່ານະບໍ່ມີສັນຍານໃນບ້ານສາວເມິກນະ ແຕ່ວ່າຕອນນີ້ເຂົາເຈົ້າມາຕັ້ງເອົາຫຼັກໂທລະພາບມາຕັ້ງ ແລ້ວກະຮຽບຮ້ອຍ ມີສັນຍານໂທ ສັນຍານອິນເຕີເນັດໄດ້. ນີ້ທຸກຄົນເຫັນບໍ່? ອັນນີ້ກໍຄືຈະເປັນເຮືອນແບບຊາວບ້ານນະທຸກຄົນ ຄືຫຼັງຄານັ້ນເຫັນບໍ່? ໂອ້ ຫຼັງຄານັ້ນຄືແບບ ໂອ້ ຊຸດໂຊມຫຼາຍທຸກຄົນ ກໍຄືໄປໝົດແລ້ວ ທັງຝາທີ່ວ່າແອ້ມແມ່ນໄປແລ້ວ ກໍຄືກັນກັບແບບເຮືອນຫຼັງນີ້ທຸກຄົນ. ກໍໃນບ້ານສາວເມິກມີແຕ່ເຮືອນຫຼັງຄາເລັກໆ ຫຼັງຄານ້ອຍໆໄດ໋ທຸກຄົນເອີຍ. ຖ້າຜູ້ໃດເຄີຍມາ ເຄີຍມາທ່ຽວໝູ່ບ້ານສາວເມິກ ກໍອາດຈະຮູ້ດີທຸກຄົນວ່າເປັນຈັ່ງໃດ. ນີ້ທຸກຄົນເຫັນບໍ່? ອັນນີ້ຄືເປັນເຮືອນຊານບ້ານຊ່ອງໃນໝູ່ບ້ານສາວເມິກເດີທຸກຄົນ. ນີ້ກໍຄືເຂົາເຈົ້າແອ້ມທຸກຄົນເອີຍ ເຫັນບໍ່ນີ້? ເຂົາເຈົ້າແອ້ມກໍຄືມາແອ້ມດ້ວຍສັງກະສີໃນຫຼັງຄານີ້ທຸກຄົນ ເຫັນບໍ່? ເຂົາເຈົ້າແອ້ມດ້ວຍສັງກະສີ ຢູ່ໄດ້ຈັ່ງໃດ ກິນໄດ້ຈັ່ງໃດທຸກຄົນ. ໂອ້ ເອົາ ຕາມທຸກຄົນໄດ້ເຫັນນີ້ແຫຼະທຸກຄົນ. ປ້າ ເບິ່ງທາງນັ້ນ ຄັນຝົນຕົກນັ້ນຄືຊິຢູ່ຍາກ ຢູ່ບໍ່ໄດ້ລະທຸກຄົນເດີ ໃນບ້ານສາວເມິກ. ໝູ່ບ້ານນີ້ນະ ເປັນໝູ່ບ້ານທີ່ແບບວ່າຍັງບໍ່ໄດ້ພັດທະນາເທົ່າທີ່ຄວນເດີພີ່ນ້ອງເອີຍ ຕາມທີ່ຂ້ອຍໄດ້ເຫັນ. ອັນນີ້ເປັນນ້ຳໃຊ້ສຳລັບໃນໝູ່ບ້ານເດີທຸກຄົນເດີ. ເຢັນອາຈູເນາະ. ໂອ້ຍ ບໍ່ຖືກຊ້ຳເນາະ. ນີ້ທຸກຄົນເຫັນບໍ່? ເພິ່ນກະຕັກນ້ຳ ກະຊິເອົາເມືອບ້ານເມືອເຮືອນເດີທຸກຄົນ. ເບິ່ງ ເຂົາໃຊ້ມາຫຼາຍປີແລ້ວກະບ່ອນມັນກະຂຶ້ນມາຫຼາຍແລ້ວທຸກຄົນ. ແລ້ວຊ່ວຍມາອາຍະໄໝລະ? ອາຍະໄໝລະ? ເມຍເພິ່ນນະຢູ່ເຮືອນ ເພິ່ນກະເຮັດໜ້າທີ່ແທນເມຍເພິ່ນໄດ໋. ນ້ຳກະໃສໆ ຕະແລ້ວກະຊິໄດ້ໃສ່ບ່າເດ້ ບໍ່ໄດ້ໃສ່ສັງ. ເພິ່ນຖືລົດມາ ໃສ່ລົດເນາະ. ເພິ່ນກໍຊິໃສ່ລົດຖືມັນ ມັນຊິບໍ່ໄຫວເດີທຸກຄົນເດີ. ເອົາ ຕອນນີ້ກໍສູບເຂົ້າໄປ ມັນຍັງບໍ່ທັນໄດ້ເຕັມເດ້. ຊອຍເພິ່ນກ່ອນ ແຕ່ຊິເຕັມກໍບໍ່ເປັນເລື່ອງງ່າຍເດ້. ນີ້ ນ້ຳນີ້ກໍສາມາດກິນໄດ້ເດ້ ຖ້າວ່າເຮົາແບບບໍ່ຢາກໄປຕັກໄປທາງອື່ນກໍສາມາດກິນໄດ້ທຸກຄົນ. 20 ລິດ. ອັນນີ້ຄືເປັນກະຕຸກທີ່ຈີນມາເຮັດໂຮງງານຢູ່ບ້ານສາວໝຶກເນາະ. ເອົາ ຕອນນີ້ເພື່ອຊິເຕັມທຸກຄົນເດີ. ມາເບິ່ງວິຖີຂອງຊາວບ້ານທຸກຄົນ. ບໍ່ຮູ້ວ່າສາວໝຶກຢູ່ໃສ. ນັດເບິ່ງໄໝ? ຮະ? ນັດເບິ່ງໄໝ? ທອນ ທອນ. ອັນນີ້ເດ້? ລານ້ອຍ. ທອນກັບລານ້ອຍ. ນີ້ທຸກຄົນ ເປັນເຮືອນຊານບ້ານຊ່ອງໃນເຂດນີ້ທຸກຄົນ. ກຳລັງດັງໄຟແລ້ວກໍໜຶ້ງເຂົ້າເດ້ທາງເໜືອ. ນີ້ທຸກຄົນ ເຫັນບໍ່? ອັນນີ້ກໍຄືເຂົາເຈົ້າຕົ້ມອີ່ສັງນີ້ກໍບໍ່ຮູ້ແລ້ວທຸກຄົນ ເບິ່ງກ່ອນ. ເຂົາເຈົ້າຕົ້ມອັນນ່າ ເຂົ້າຕົ້ມເດີທຸກຄົນ. ຖ້າເປັນພາສາບ້ານແບບກໍຄືແບບຕົ້ມແບງ ເອົາຕັງສາລີມາພ້ອມໄປຕົ້ມ. ມື້ນີ້ເຂົາວ່າຊິເຮັດຮີດເດີທຸກຄົນ ເຫັນບໍ່? ເຮັດຮີດໃນໝູ່ບ້ານນັ້ນນະ ສາວໝຶກທຸກຄົນເດີ. ເພາະວ່າຂ້ອຍເອງກະບັງເອີນທີ່ໄດ້ມາເຈີທຸກຄົນ. ເຫັນບໍ່? ຈະມາເຂດຊົນນະບົດ ເຂົາເຈົ້າກໍເຮັດແບບຊີ້ລະ ເຫັນບໍ່? ຂາດບໍ່ໄດ້ແທ້ໆ ກໍຄືເຂົາເຈົ້າຈະເຮັດເອົາໄມ້ໄລ່ກໍມາເຮັດແບບຊີ້ເດີທຸກຄົນ. ມາເຮັດຄືອີ່ສັງ ຮາງ ຄືຮາງໝູຮາງໝານີ້ແຫຼະທຸກຄົນ. ນີ້ເຫັນບໍ່? ແລ້ວກໍເຂົາເຈົ້າກໍເຮັດເປັນກາງປ່າອີກພຸ້ນ ເຫັນບໍ່? ກໍມັນຈະມີຮາງອີກທາງນັ້ນກໍໄດ້ ຕາມປະເພນີບ້ານເຮົານີ້ແຫຼະ ຕາມຄວາມເຊື່ອຖື ຜູ້ໃດທີ່ວ່າຖືສາສະໜາຜີກໍຖືຕ້ອງເຮັດຈັ່ງຊີ້ລະທຸກຄົນ. ນີ້ຕ້ອງໄດ້ກະກຽມໄວ້ ເພາະວ່າມື້ອື່ນກະຊິໄດ້ເຮັດລະ ເຮັດຮີດລະມື້ອື່ນ. ແປະເລີກະຕະລຸເລີ. ນີ້ເພາະວ່າຫຼັງຄານີ້ລະຈະເຮັດຮີດແລ້ວທຸກຄົນເດີ ກະຊິໄດ້ເຮັດຮີດລະຫຼັງຄານີ້ທຸກຄົນ ມື້ອື່ນ ເພາະວ່າມື້ນີ້ກະມື້ທີ່ວ່າຕັ້ງ ມື້ອື່ນກະຊິໄດ້ເຮັດຮີດ. ບໍ່ຮູ້ເຂົາເຈົ້າກິນຫຍັງທຸກຄົນ ເຂົາເຈົ້າຈະກິນແບ້ຫຼືກິນອີ່ສັງ. ມາພໍ້ອາຈຸ້ຍເພິ່ນເດີທຸກຄົນ ມາພໍ້ປູ່ເພິ່ນ. ເຮັດໄດ້ຊ່າງອັນນີ້ປູ່? ເຮັດອີ່ຫຍັງອັນນີ້? ອັນນີ້ກະຍັງ ກະຍັງບໍ່? ເພິ່ນກະຊິໄດ້ເຮັດກະຍັງເດີທຸກຄົນເດີ. ຜູ້ໃດໄປຕັດ? ຜູ້ໃດໄປຕັດໃຫ້ເຈົ້ານີ້? ໄປຕັດເອງ? ໄປຕັດເອງບໍ່? ລາວມາແດງນີ້ເນາະ ອັນນີ້ເປັນຫຼັກ. ນີ້ເພິ່ນກໍຊິໄດ້ເຮັດກະຍັງເດີທຸກຄົນເດີ. ກໍຄືແບບຄົນສະໄໝແຕ່ກີ້ເຂົາເຈົ້າເຮັດເປັນໄດ໋ ເປັນເຮັດກະຍັງ ເຮັດຕິບເຂົ້າບໍ່ ກໍສາມາດເຮັດໄດ້. ອາຈຸ້ຍນີ້ຄືຝຣັ່ງເດ້ເພິ່ນນະ. ຈັກປີລະເຈົ້າຈຸ້ຍ? ຈັກປີລະເຈົ້ານະ? ມາເລະ ອາຍຸແມ່ມາເລະ. ໂອ້ຍ ອາຍຸຕະລັງ ຕະລັງນະ. ກໍມີນີ້ຄືເລີຍ ປະມານ 80 ເນາະ 80 90 ປີເນາະ. ອາຍຸຕົວມັນດັງເສີ ບໍ່ເປັນໜັງສື ແຕ່ວ່າເຮັດອັນນີ້ເປັນເນາະ ເຮັດກະຍັງ ເຮັດຕິບເຂົ້າເປັນ. ໂອ້ ອັນນັ້ນອາຍະ ອາຍະເນາະ. ອາຍະ ໂອເຄ. ອັນນ່າປູ່ເພິ່ນນະ ຄືຊິທັນດອກສົງຄາມເນາະປູ່ເນາະ ທັນເນາະສົງຄາມເນາະ. ນີ້ທຸກຄົນ ກໍຄືຕາມວິຖີຊີວິດໃນບ້ານ ບໍ່ມີວຽກ ບໍ່ມີງານຈະເຮັດ ເພາະວ່າເຖົ້າແລ້ວກໍເຮັດຕິບຂອກຕິບເຂົ້າ ເຮັດກະຢອກກະຍັງລະທຸກຄົນເດີ. ໄປກັນເດີຈອຍເດີ ບໍ່ຍອມເດີ. ລອງທັນລະ. ມາພີ້ລະມາພໍ້ສາວໝຶກເດີທຸກຄົນເດີ. ຕຳອີ່ສັງອັນນີ້ສາວໝຶກ? ບໍ່ ບໍ່ຮູ້ພາສາລາວເອີ້ນວ່າຫຍັງ. ຮະ? ບໍ່ຮູ້. ພາສາເຂົາເອີ້ນວ່າເຢີ. ອາເຢີ. ພາສາບ້ານເຈົ້າເອີ້ນອາເຢີ. ແມ່ນ. າເບິ່ງທຸກຄົນເລີຍ ດຳຂະໜາດໃດ. ຈັກເຂົາເອີ້ນວ່າອີ່ສັງເນາະ ຫຼື ເພາະວ່າຂ້ອຍເອງກໍບໍ່ຮູ້ເລີຍທຸກຄົນເດີ. ນີ້ເຂົາຕຳ ຕຳມັນຕ້ອງໃຫ້ມັນດຳນະ. ໂອ້ ເບິ່ງ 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 ມາເລີຍ ມາເລີຍ. ນີ້ເນາະ ອັນນີ້ເນາະ ເຂົາເອົາມາໃສ່ເນາະ. ແມ່ນ. ນີ້ທຸກຄົນ ຄືເຂົາເຈົ້າຕຳ ຕຳຄືວ່າຫອມອີ່ຫຼີ ແຕ່ວ່າມັນດຳ. ເຈົ້າລະ ຈັກຕຳອີ່ຫຍັງກໍບໍ່ຮູ້ແລ້ວທຸກຄົນເດີ. ອັນນີ້ກໍຄືເຂົ້າເນາະ ສາວເມິກເນາະ. ອັນນີ້ເດ້ ແມ່ນຫຍັງນີ້? ລະບຶງ ລະບຶງ. ໂອ້ ໝາກງາເດີທຸກຄົນ ຕຳ ຕຳໝາກງາ ແລ້ວກະ ຕຳໃສ່ໝາກງາ ກັບເຂົ້າເນາະ ໃຫ້ມັນເປັນສີດຳ. ເຂົາຊິເຮັດອີ່ສັງຄືວ່າຕຳແບບຊີ້? ເຮັດ ເຮັດ ກິນຫຍັງ? ກິນແບ. ບໍ່ມີໝູ່ເຈົ້າ ຄືວ່າເຫັນໝູ່ເຈົ້າຢູ່ບິນ? ມີແຕ່ເຂົາບໍ່ກ້າເຂົ້າກ້ອງ ເຂົາເລີຍບໍ່ ບໍ່ກ້າເຂົ້າກ້ອງ. ແມ່ນ. ຕຳກໍໃຫ້ມັນດຳໆເລີຍ. ແບບໃດ? ໂອ້ ຍັງຢູ່ເນາະ. ໂຄເຈ ໃຫ້ມັນດຳໝົດບໍ່? ແມ່ນ. ຕຳອີກທຸກຄົນ. ເບິ່ງເດັກນ້ອຍມາເບິ່ງ ຈ້າເດ້ບໍ່? ແຊບບໍ່? ແຊບ. ດຳໆແບບນີ້ກໍແຊບ. ປ້າ ໄປໝົດເລີຍນະ. ញ៉ຳເປິເລີຍ ແຕ່ນີ້ເລີຍ ແຕ່ນັ້ນຢ່າໄປລະ ມັນເປະບໍ່? ໜຽວແລ້ວຈັກໜ້ອຍ. ໂອ້ ຄືຊິເມື່ອຍຫຼາຍ ສອງຄົນຕຳນີ້ຄືຊິຄັກ. ໝູ່ສາວເມິກນີ້ປຸບແລ້ວ. ມື້ອື່ນເຂົາກິນເນາະ ມື້ອື່ນເຂົາກິນແບເນາະ. ອ້າວ ຕອນນີ້ຊິ ອັນເນີ້ຍ ຊິເອົາເຂົ້າຕົ້ມບໍ່? ຊິເອົາເຂົ້າຕົ້ມໃສ່ກະຍັງເດີທຸກຄົນ. ນີ້ ເຮັດມາຕອນໃດນີ້ນະ? ເຮັດຕອນໃດ? ມື້ເຊົ້ານີ້ ມື້ເຊົ້ານີ້. ຕ້ອງມີເຂົ້າຕົ້ມພ້ອມບໍ່ ເຮັດຮີດນະ? ແມ່ນ. ນີ້ທຸກຄົນ ສາວເມິກນີ້ບໍ່ຮ້ອນໃດ ຕ້ອງເອົາມືຈັບໂລດ. ອຸ້ຍ ມືຂອງແທ້. ອີຫຍັງນີ້ນະ? ນີ້ໆ ມັນ. ໂອ້ ມັນເດີທຸກຄົນ ມີມັນພ້ອມ ແລ້ວກະມີເຂົ້າຕົ້ມໄປພ້ອມ. ກະຈາໄດ້ ກວຍກະຈາ. ເຫັດຫຼາຍເນາະ ເຫັດຮີດເດ້ທຸກຄົນເດີ. ມາເບິ່ງ ເກືອບຊິເຄິ່ງກະຍັງແລ້ວເດ້. ຜິດອີ່ສັງຄືວ່າເຫັດຮີດສາວເມິກ? ຜິດຜີບໍ່? ຊິໃຫ້ເດັກນ້ອຍນີ້ບໍ່? ເອົາລະແມ່. ບໍ່ໄດ້ຂອບໃຈແລ້ວເນາະ. ເດັກນ້ອຍຂອບໃຈບໍ່ເປັນ ເດັກນ້ອຍຂອບໃຈບໍ່ເປັນ ມີແຕ່ຈະກິນແຫຼະທຸກຄົນ. ດຽວນັ້ນ ດຽວກ່ອນເອົາໂຕະທາງເລິກເລີນ ໂຕະລົງ. ເບິ່ງເຈົ້າລະກວນນະ. ປ້າ ຕົວນີ້ແມ່ນຫຍັງ ອັນນີ້ໃສ່ອັນນັ້ນ ໃສ່ກ້ວຍ ກ້ວຍ ໃສ່ກ້ວຍຕ້ອງເຮັດຊິໃຫຍ່ໆເນາະ. ທຸກຄົນເອີຍ ໃຫ້ຂ້ອຍອີກ. ເອົາ ຂອບໃຈເດີສາວໝຶກເດີ. ນີ້ທຸກຄົນ ເຫັນບໍ່ ໃຈດີຂະໜາດສາວໝຶກ ມາແລ້ວກະເອົາໃຫ້ໂລດ ເຂົ້າຕົ້ມຫໍ່ໜຶ່ງ. ສຸກບໍ່ສຸກບໍ່ຮູ້. ເຮັດຫຼາຍບໍ່ໂຕໃສ່ເຂົ້າ ໃສ່ໝາກກ້ວຍນະ? ຫຼາຍ 10 ກວ່າ 10 ໜ່ວຍ. 10 ຫໍ່. ແມ່ນ 10 ຫໍ່. ເປັນຫຍັງຫັ້ນນະ ເບິ່ງນີ້ຄືວ່າຂາດແລ້ວ ມັນຫຼຸດ. ບໍ່ຮູ້ຄືກັນ. ຄືຊິແມ່ນແບບເຂົາໃສ່ໜັກເນາະ ໃສ່ນ້ຳຫຼາຍ. ນີ້ແຫຼະທຸກຄົນ ກໍຄືຮີດບ້ານເຮົາ ຕ້ອງມີເຂົ້າຕົ້ມເວລາເຮັດຮີດ ເວລາແກ້ຮີດ ແກ້ຜີ ເຮັດຜິດຜີແລ້ວຕ້ອງໄດ້ແກ້. ເຂົາລັກເຂົ້າເຮືອນລາວນີ້. ເຂົາລັກເຂົ້າເຮືອນລາວ. ເຮັດຈັ່ງໃດຄືວ່າຮູ້? ແບບເຂົາໄປດູໝໍເດ້. ເຂົາໄປດູໝໍແລ້ວກະຄົນໃນເຮືອນບໍ່ສະບາຍ. ຄົນໃນເຮືອນບໍ່ສະບາຍແລ້ວກະຕ້ອງໄດ້ເຮັດຮີດ ຕອກຖິ້ມຊະນຳນະ. ຮ້ອນຄືກັນເນາະ. ນີ້ທຸກຄົນ ໂອ້ ຖ້າຈະເຮັດຮີດ ຫຼືວ່າແກ້ຮີດ ຫຼືວ່າມີງານດອງ ທຸກຄົນຕ້ອງມີຄົນມາຊ່ອຍມາຊ່ວຍເດ້. ຕ້ອງມີຄົນມາເຮັດຊ່ວຍ ຖ້າບໍ່ມີຄົນມາເຮັດຊ່ວຍກໍຄືໄປບໍ່ລອດ. ຈະມີຍາດຕິພີ່ນ້ອງມາຊ່ວຍແຫຼະແບບຊີ້. ເບິ່ງ ໃຊ່ ແມ່ນຫຍັງນີ້ນະ? ເຂົ້າຕົ້ມ. ມັນຂາດ ຕ້ອງໄດ້ຊອດ. ຕົວນີ້ຄືອັນນ່າໃສ່ໝາກກ້ວຍເບິດ. ແມ່ນ. ເບິດເນາະ. ໃບຫຍັງເອີ້ນນັ້ນນະ? ໃບຕອງ. ໃບຕອງ. ຫຼາຍຢ່າງອີ່ຫຼີທຸກຄົນ. ຖອກຖິ້ມຊະນຳ ເຮັດຫຍັງນຳນະ? ມັນເປື່ອຍນະ ປະຢູ່ໃນນ້ຳນະ. ວ້າ ແນ່ຊາວແນ່ໆ. ຕົວນີ້ຄືບໍ່ໄດ້ໃສ່ອັນນັ້ນ ບໍ່ໄດ້ໃສ່ອີ່ຫຍັງກໍ ໝາກກ້ວຍເນາະ. ແມ່ນ. ຕົວນັ້ນຄືໃສ່ໝາກກ້ວຍທຸກຄົນ. ຫຼັງຈາກສຸກແລ້ວກໍຊິແບ່ງເນາະ ຜູ້ໃດເຮັດ. ສະບາຍດີສາວສະຫວາ. ເອົາລະແມ່ ຂຶ້ນລະແມ່ຈານນະ. ກິນບໍ່? ຕອນນົກໂອນເນນົກມັນຫາມ. ນີ້ ໃຈດີອີ່ຫຼີສາວໝຶກ. ເອົາຂຶ້ນ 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 ສາວ. ນີ້ຕ້ອງມີຄົນມາຊ່ວຍເດີທຸກຄົນ ເຫັນບໍ່? ຄືຈະເອົາຂຶ້ນເຮືອນຂຶ້ນຊານ ຜູ້ທີ່ວ່າເຮັດຮີດແກ້ຮີດລະທຸກຄົນ. ສາວໝຶກກໍຊິເມືອແລ້ວທຸກຄົນ. ເກີບກໍບໍ່ໄດ້ໃສ່ເລີຍເນາະ. ເກີບຂາດແລ້ວ. ເກີບຂາດແລ້ວ. ຜູ້ບ່າວກໍຂາດ ເກີບກໍຂາດເນາະ. ຂາດເບິດຊຸຢ່າງທຸກຄົນເອີຍ. ເອົານະຮະ ມານຳສັ່ງຈາ ອາຈວຍຕົວເຈົ້າ ອາຈວຍນະ. ອັນນີ້ເປັນເຮືອນຊານບ້ານຊ່ອງຂອງສາວໝຶກເດີທຸກຄົນ. ມາເບິ່ງໃນເຮືອນສາວໝຶກກໍຈະມີ ອັນນະທຸກຄົນ ເຂົາເຈົ້າປູກຜັກບົວ ປູກຜັກບົວ ແລ້ວກໍມີໝາກຫຸ່ງໄປພ້ອມ ເຫັນບໍ່? ອັນນີ້ຄືຕາທີ່ຜູ້ເຖົ້າມັກຈະສານທຸກຄົນເດີ ແຕ່ວ່າຄົນສະໄໝນີ້ຄືຊິສານບໍ່ເປັນລະທຸກຄົນເດີ. ນີ້ເຫັນບໍ່ ເຮືອນຊານບ້ານຊ່ອງສາວໝຶກ ຈະເປັນເຮືອນຄົວຂອງນ້ອງທຸກຄົນ. ທຸກຄົນ ຕອນນີ້ກໍມາທີ່ເຮືອນສາວໝຶກແລ້ວທຸກຄົນ. ອັນນີ້ເປັນເຮືອນຊານຂອງເຈົ້າເນາະ ສາວໝຶກເນາະ. ແມ່ນ. ເຈົ້າໄປໃສກີ້ນີ້ນະ? ບໍ່ໄດ້ໄປໃສ. ໄປໃສ? ໄປໃສ? ອ້າວ ໄປຮຽນ ໄວ້ເຮືອນອ້າວຂ້ອຍ. ໄປຊ່ວຍວຽກ. ໂອ້ ເຂົາເຮັດຫຍັງນະ? ເຂົາກິນແບ ກິນແບແລ້ວແກ້ຮີດເນາະ. ແມ່ນ. ຕາມຮີດ 12 ຂອງ 14 ບ້ານເຮົາທຸກຄົນ ກໍຄືມີຄົນເຈັບເປັນບໍ່ ຄືວ່າແກ້ຮີດ? ມີ. ດົນແລ້ວບໍ່? 3 ມື້. 3 ມື້ແລ້ວ. ອໍ ແຕ່ອາການໜັກ. ແມ່ນ. ໄປດູໝໍວ່າຈັ່ງໃດ? ເຂົາ ເຂົາລັກເຂົ້າຢູ່ລາວ. ເອີ ເຂົາລັກເຂົ້າຢູ່ລາວ. ແມ່ນ. ແນວໃດກະແຈນະ ບໍ່ໄດ້ໃຊ້ບໍ່? ໃຊ້ ແຕ່ເຂົາທຸບອອກ ແປນໂຕເຂົາແອມໃຫ້. ເອີ ກະແຈກໍເຂົາທຸບອອກເບິດ. ແມ່ນ. ອໍ ກໍເລີຍໝໍວ່າໃຫ້ເຮັດຮີດເນາະ ກິນແບ. ເປັນແນວໃດດຽວນີ້ນະ ບໍ່ໄດ້ຄິດຢາກໄປເຮັດງານອີກບໍ່? ວ່າຢາກໄປ ວ່າຊິໄປມື້ນີ້ ແຕ່ເຂົາຍັງບໍ່ໃຫ້ໄປ ເພາະວ່ານ້າບ່າວຍັງບໍ່ ອ້າວຍັງເປັນໄຂ້. ເອີ ອ້າວຍັງບໍ່ສະບາຍ. ແມ່ນ. ອີ່ພໍ່ອີ່ແມ່ກໍເລີຍບໍ່ໃຫ້ໄປ ເພາະວ່າດົນແລ້ວບໍ່ໄດ້ໄປຫາເຈົ້າເນາະ ສາວເມິກເນາະ. ແມ່ນ. ໄປຈັກເດືອນແລ້ວສາວເມິກ? ແຕ່ເຈົ້າໄປເຮັດງານນະ ຫຼາຍເດືອນເດ້ເນາະ ໄດ້ບໍ່ 4-5 ເດືອນ? ໄດ້. ໄດ້ເນາະ ແຕ່ນ້ອງຍັງບໍ່ທັນໄດ້ໄປເຮັດງານເດ້ທຸກຄົນເນາະ. ຈາກໄປເຮັດງານກະ ຈາກໄປເຮັດງານນະ ຈັກເດືອນເຈົ້າໄປຢູ່ພຸ້ນນະ? 2 ເດືອນປາຍ. 2 ເດືອນປາຍ. ແມ່ນ. ອໍ ຫຼັງຈາກນັ້ນກໍຄືມາຢູ່ບ້ານຄືເກົ່າເນາະ. ອີ່ພໍ່ອີ່ແມ່ໂທບໍ່ເນາະ ຫຼືວ່າແນວໃດ? ບໍ່ ເຂົາບໍ່ໄດ້ໂທ. ແຕ່ວ່າເຈົ້າຢາກເມືອເອງ. ເອີ ບັດແລ້ວຄັນອ້າວເຈົ້າດີຂຶ້ນແລ້ວ ເຈົ້າກໍຊິໄປອີກ. ແມ່ນ. ໄປເຮັດງານຢູ່ໃສອີກບັດນີ້? ຢູ່ໄທ? ບໍ່ ຢູ່ບ້ານນາທອງ. ບ້ານນາທອງ ເມືອງຫຍັງ? ບໍ່ແມ່ນບ້ານ ເມືອງ. ເມືອງ. ບ້ານນາທອງ ແຂວງຈຳປາສັກ. ແຂວງຈຳປາສັກພຸ້ນ. ແມ່ນ. ປາດໂທ. ໝູ່ຂ້ອຍລາວໄປກ່ອນແລ້ວ. ເອີ ແລະເຖົ້າແກ່ເພິ່ນໂທເຈົ້າໃຫ້ໄປອີກ. ແມ່ນ. ເອີ ເອົາ ຈັ່ງໃດກໍສູ້ໆເດີທຸກຄົນເດີ ໃຫ້ກຳລັງໃຈສາວເມິກ ກໍຊິໄດ້ໄປເຮັດງານ ຍ້ອນວ່າບໍ່ມີເງິນບໍ່ມີຄຳເນາະ ຈຶ່ງໄປສູ້ຊີວິດຢູ່ຕ່າງແຂວງທຸກຄົນ ແຂວງຈຳປາສັກ. ໂອ້ ມັນກໍໄກຫຼາຍເດ້. ໄປຫາງານເຮັດກະບໍ່ໄດ້ຄຸມບໍ່ດອກ ມີແຕ່ຄຸມຕົວເອງແລ້ວກໍແລ້ວພໍ. ເອີ ຄຸມຕົວເອງໄດ້ແລ້ວກໍພໍ. ພໍເນາະ ອີ່ພໍ່ອີ່ແມ່ກໍບໍ່ໄດ້ອອກເງິນໃຫ້ເຮົາເນາະ. ແມ່ນ. ເຮົາອອກເງິນເອງ ຫາເງິນເອງເດີທຸກຄົນເດີ. ເປັນຈັ່ງໃດ ບໍ່ໄດ້ໄປຢ້ຽມຢາມ ຕອນນີ້ກໍໂສດຄືເກົ່າບໍ່? ແມ່ນບໍ່? ແມ່ນໄດ້ຜູ້ບ່າວມາແຕ່ພຸ້ນແລ້ວບໍ່? ບໍ່ມີ. ບໍ່ມີ. ຢູ່ໃນປ່າບໍ່ມີຜູ້ບ່າວດອກ. ຢູ່ໃນປ່າ ມີແຕ່ຜີຫຼອກ. ເອີ ຄິດວ່າຄືຄົນບ້ານຂ້ອຍເດ້ ສາວເທິງນະ ໄປເຮັດງານຢູ່ວຽງ ແລ້ວກໍເອົາຜູ້ບ່າວມາພ້ອມ. ບໍ່. ບໍ່ມີ. ບ່ອນຂ້ອຍຢູ່ຫັ້ນແບບມັນເປັນໂຮງງານຢູ່ ແຕ່ຢູ່ໃນປ່າ ບໍ່ມີຮອດຜູ້ບ່າວ. ເອີ ຂະໜາດໂຮງງານຄົນກໍຍັງບໍ່ມີ. ໂຮງງານອີ່ຫຍັງຄືວ່າຢູ່ໃນປ່າ? ໂຮງງານເຄືອແຮມ. ເຄືອແຮມ. ແມ່ນ ເຂົາເຮັດນອກເມືອງ ເຂົາບໍ່ໄດ້ເຮັດຢູ່ໃນ. ເອີ ຄືວ່າແລ້ວເນາະ ແຖວນອກເນາະ. ແມ່ນ. ຈັ່ງມີເຄືອແຮມ ຄືແບບໃນເມືອງກໍບໍ່ມີແລ້ວເຄືອແຮມ ແຖວນອກໆກໍຈະມີເຄືອແຮມທຸກຄົນເດີ. ເຈົ້າໄປເຮັດງານ ເຈົ້າບໍ່ຢາກໄດ້ບໍ່ຜົວນະ? ຢາກໄດ້ຄືກັນ ແຕ່ບໍ່ມີໃຜມັກ ຈຳເປັນເລີຍໄປເຮັດງານ. ເອີ ຄູ່ຄອງເຮົາຍັງບໍ່ມາເນາະ. ຄັນສົມມຸດວ່າມີຄົນມັກນີ້ກໍພ້ອມຈັກສ້າງຄອບຄົວບໍ່ເຈົ້ານະ? ພ້ອມ. ພ້ອມຢູ່ເນາະ. ແມ່ນ. ອາຍຸກໍຫຼາຍແລ້ວເນາະ. ເຖົ້າແລ້ວ. ເຖົ້າແລ້ວ ນີ້ ຜູ້ບ່າວລຸ້ນເຈົ້າກໍເອົາຜົວໄດ້ລູກມາແລ້ວເນາະ. ໜຶ່ງ ສອງຄົນ ສາມຄົນກໍມີ. ເອີ ລູກໜຶ່ງລູກສອງກໍມີເບິດໝູ່ເຈົ້າ. ແມ່ນ. ມີແຕ່ເຈົ້າແຫຼະເນາະ ຍັງບໍ່ໄດ້ເອົາ. ສ່ຳນີ້ນ້ອງວ່າເຖົ້າແລ້ວທຸກຄົນເອີຍ ເບິ່ງແກ້ມນ້ອງໃສໆ ວ່າເຖົ້າອີກ. ເອົາ ທຸກຄົນເອີຍ ຄລິບນີ້ກະ ຖ້າຜູ້ໃດຄິດຢາກສົນໃຈສາວໝຶກ ກະສາມາດທັກຫາໄດ້ເດີທຸກຄົນເດີ. ເຟສເຈົ້ານັ້ນແຫຼະ ສາວໝຶກ ສາວໝຶກຄືເກົ່າ. ແມ່ນ ເຟສໂຕເກົ່າຫັ້ນແຫຼະ. ເຟສໂຕເກົ່າຫັ້ນແຫຼະ ຄົນກໍຜູ້ເກົ່າຫັ້ນແຫຼະ. ຄົນຜູ້ເກົ່າ ໃຈກໍຍັງຄືເກົ່າ ບໍ່ມີໃຜເອົາ. ເອີ ໃຈກໍຍັງຄືເກົ່າ ຍັງບໍ່ມີໃຜເອົາ. ຄັນສົມມຸດຈະເອົາຜົວນະ ຈະເມືອບ້ານຜົວແລ້ວເນາະ. ແມ່ນ. ເອີ ເອົາ ຄັນຄົນໄທເດ້ຊະ ໃຫ້ເຈົ້າຊິເມືອຝັ່ງໄທ? ຄັນເຂົາພ້ອມຢູ່ນີ້ກະຢູ່ນີ້ ເຂົາເຮັດເຮືອນຢູ່. ເອີ ຖ້າເຂົາພ້ອມຢູ່ກະ ຢູ່ໃສກະໄດ້. ຢູ່ໃສກະໄດ້ ຖ້າສະດວກຢູ່. ຢູ່ໃສສະບາຍໃຈກະຢູ່ໄດ້ ຖ້າຢູ່ແລ້ວບໍ່ສະບາຍໃຈກະຢູ່ບໍ່ໄດ້ແລ້ວ. ຢູ່ບໍ່ໄດ້ເນາະ ເຖິງວ່າຊິເຮືອນໃຫຍ່ ຫຼືວ່າເຮືອນຫຼູຫຼາກະຢູ່ບໍ່ໄດ້ເນາະ. ແມ່ນ. ຖ້າບໍ່ສະບາຍໃຈ ຢູ່ແລ້ວທຸກໃຈທຸກຄົນເລີຍ. ເອົາ ຈັ່ງໃດກໍໃຫ້ກຳລັງໃຈສາວໝຶກ ອີກບໍ່ດົນນ້ອງວ່າຊິໄປເຮັດງານຄືເກົ່າ. ຈັກກໍຊິເຫັນນ້ອງກໍເປັນຄັ້ງສຸດທ້າຍແລ້ວ ບັດແລ້ວກໍຊິໄດ້ຜົວບໍ່ຈັກ. ບໍ່ໄດ້ ບໍ່ໄດ້ ໄປປີໜ້າຍັງເຫັນຢູ່ນີ້ແຫຼະ ບໍ່ໄດ້ ປີໜ້າກໍເຫັນຄືເກົ່າ. ແມ່ນ. ເປັນຈັ່ງໃດປີໃໝ່ນີ້ແພງບໍ່ຄ່າດອງ? ບໍ່ ບໍ່ແພງ. ຈັກລ້ານ? ຍັງຄືເກົ່າຫັ້ນລະ. ຄືເກົ່າ. ຈັກລ້ານຄືເກົ່າ? 30. 30 ລ້ານ. ແມ່ນ. 30 ລ້ານນະ ຄືມາຂໍໄດ້ ມາຂໍໄດ້ບໍ່? ໄດ້. ມາຂໍກ່ອນ. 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 ຖ້າວ່າຄືກັນກະເອົາກັນເລີຍ. ເອົາກັນເລີຍ. ຜູ້ສາວກັບຜູ້ບ່າວນີ້ບໍ່ໄດ້ໝັ້ນກັນກ່ອນບໍ່? ບໍ່. ໝັ້ນກັນກ່ອນກໍໄດ້. ໝັ້ນກັນກ່ອນກໍໄດ້. ເທົ່າໃດໝັ້ນກ່ອນ? ແລ້ວແຕ່ເຂົາຊິໃຫ້. ລ້ານໜຶ່ງກໍໄດ້. ໄດ້. ນີ້ຄືຄຳໝັ້ນສັນຍາຜູ້ບ່າວຜູ້ສາວເນາະ. ເອົາ ທຸກຄົນ ໃນຄລິບນີ້ກໍຂໍປິດໄວ້ເທົ່ານີ້ກ່ອນທຸກຄົນ. ໃນຄລິບໜ້າກໍມາພໍ້ກັບສາວໝຶກກັນໃໝ່ທຸກຄົນ ແລ້ວກໍຝາກຕິດຕາມນ້ອງຕອນຕໍ່ໄປທຸກຄົນ ວ່ານ້ອງຊິເອົາຜົວປີໃດທຸກຄົນເດີ. ຄລິບນີ້ຂໍໄປກ່ອນເດີສາວໝຶກເດີ. ບາຍບາຍ.